ໝູ່ບ້ານທີ່ເຮັດອາຊີບການຜະລິດແປ້ງເຂົ້າຈາກອາຊີບທີ່ເປັນມູນເຊື້ອ ກ້າວຂຶ້ນສູ່ມໍລະດົກວັດທະນະທຳລະດັບຊາດ. ໃນເມື່ອກ່ອນ, ເທິງນະຄອນຊາເດັກ ແຂວງດົງທາຍ ຂອງສາທາລະນະລັດສັງຄົມນິຍົມຫວຽດນາມ, ຫຼາຍຄົນອາດຈະຄິດເຖິງນະຄອນທີ່ເຕັມໄປດ້ວຍດອກໄມ້ຫຼາຍຊະນິດທີ່ພວມເບັ່ງບານຢູ່ເຂດຕາເວັນຕົກສຽງໃຕ້. ນອກຈາກນະຄອນນີ້ເຕັມໄປດ້ວຍດອກໄມ້ສວຍງາມແລ້ວ, ຢູ່ນະຄອນດັ່ງກ່າວນີ້ຍັງມີໝູ່ບ້ານອາຊີບໜຶ່ງທີ່ໝັ້ນຄົງມາໄດ້ຫຼາຍກວ່າ 100 ປີ, ນັ້ນກໍຄືໝູ່ບ້ານທີ່ເຮັດອາຊີບເຮັດແປ້ງເຂົ້າຊາເດັກ, ບ່ອນຜະລິດເສັ້ນເຝີທີ່ມີຊື່ສຽງຂອງເຂດພາກໃຕ້, ເຊິ່ງເປັນອາຫານທີ່ພິເສດທີ່ສຸດຂອງທ້ອງຖິ່ນ. ເຖິງເວລາຈະຜ່ານໄປຫຼາຍກວ່າ 100 ປີ, ປັດຈຸບັນໝູ່ບ້ານທີ່ເຮັດອາຊີບແປ້ງເຂົ້າຊາເດັກ ບໍ່ພຽງແຕ່ມີຄວາມໝັ້ນຄົງເທົ່ານັ້ນ, ແຕ່ຍັງມີການພັດທະນາຍົກລະດັບຂຶ້ນມາເປັນມໍລະດົກວັດທະນະທຳລະດັບຊາດຕື່ມອີກ. ປະຊາຊົນທີ່ເຮັດອາຊີບນີ້ຫຼາຍຄົນກ່າວວ່າ, ກ່ອນໜ້ານີ້ການຜະລິດແປ້ງເຂົ້າສ່ວນໃຫຍ່ແມ່ນລ້ວນແຕ່ເຮັດດ້ວຍມື, ສະນັ້ນຕ້ອງຮັບປະກັນດ້ານແຮງງານ ແລະ ເວລາ ຖ້າຢາກຜະລິດຈຳນວນຫຼາຍ. ແຕ່ປັດຈຸບັນກໍໄດ້ມີການປັບປຸງນຳເຂົ້າເຄື່ອງກົນຈັກເຂົ້າມາຜະລິດ, ສາມາດຫຼຸດຜ່ອນແຮງງານ ແລະ ຜົນຜະລິດພັດໄດ້ຫຼາຍຂຶ້ນ. ທ່ານ ຫງວຽນ ວັນເນືອງ ເຈົ້າຂອງພື້ນຖານການຜະລິດແປ້ງເຂົ້າໃຫ້ຮູ້ວ່າ, ນັບແຕ່ຕົນເອງໄດ້ມີການປັບປຸງການຜະລິດໂດຍໃຊ້ເຄື່ອງກົນຈັກ, ຄຸນນະພາບແປ້ງກໍດີຂຶ້ນ ແລະ ຜົນຜະລິດກໍຫຼາຍຂຶ້ນ ແລະ ຫຼຸດຜ່ອນເວລາການຜະລິດລົງ, ເຊັ່ນ ເມື່ອກ່ອນເຮັດດ້ວຍມື 1 ວັນໄດ້ປະມານ 500 ກິໂລເທົ່ານັ້ນ, ແຕ່ປັດຈຸບັນສາມາດເຮັດໄດ້ 5 ໂຕນຕໍ່ວັນ. ອຳນາດການປົກຄອງນະຄອນຊາເດັກ ແຂວງດົງທາຍ ກ່າວວ່າ, ໃນໄລຍະຜ່ານມາທາງແຂວງກໍໄດ້ຊຸກຍູ້ໃຫ້ປະຊາຊົນໃນໝູ່ບ້ານເຮັດອາຊີບດັ່ງກ່າວ, ໂດຍນຳໃຊ້ກອງທຶນຊ່ວຍເຫຼືອທ້ອງຖິ່ນ, ເຊິ່ງໄດ້ນຳເອົາໝູ່ບ້ານດັ່ງກ່າວຂຶ້ນສູ່ລະດັບໃໝ່ ແລະ ຮອດປີ 2024 ໝູ່ບ້ານນີ້ກໍໄດ້ຮັບເຂົ້າເປັນໝູ່ບ້ານມໍລະດົກວັດທະນະທຳລະດັບຊາດຕື່ມອີກ.